ສະບາຍດີເນາະ ເຈີກັນອີກແລ້ວ ມື້ນີ້ກະຂ້າພະເຈົ້າ ສຸລິໂຍ ວົງດາລາ. ມື້ນີ້ກະຫຼັງຈາກມື້ວານໄດ້ປ່ອຍວິດີໂອເດໂມກ່ຽວກັບແປ້ນພິມພາສາລາວໃນໄອໂຟນ ຫຼາຍຄົນກໍຖາມມາແລ້ວວ່າມັນຈະໃຊ້ກັບໄອແພັດໄດ້ບໍ່ ແນວໃດແນວໜຶ່ງ ກໍເລີຍວ່າເຮັດວິດີໂອອອກມາໃຫ້ເບິ່ງເລີຍ. ແຕ່ກ່ອນທີ່ຈະໄປໂຊໃຫ້ເບິ່ງ ກໍຢາກບອກ ຫຼືວ່າຕອບຄຳຖາມໜ້ອຍໜຶ່ງວ່າ ມັນເປັນແອັບ ແຕ່ວ່າຫຼັງຈາກຕິດຕັ້ງເຂົ້າໄປແລ້ວ ມັນຈະເຂົ້າໄປຢູ່ໃນລະບົບຂອງຄີບອດຂອງໄອໂອເອສເລີຍ ຈະບໍ່ໄດ້ພິມໃນແອັບຕ່າງຫາກ ຄືກັບແອັບນີ້. ນີ້ຕົວຢ່າງ ອັນນີ້ມັນຈະເປັນແອັບ ແຕ່ວ່າມັນຈະເປັນແປ້ນພິມຢູ່ດ້ານນອກ ເຮົາຈະສາມາດພິມໄດ້ໃນແຕ່ແອັບຕົວນີ້ເທົ່ານັ້ນ ມັນຈະພິມໃນແອັບອື່ນບໍ່ໄດ້ ເຊິ່ງມັນບໍ່ໄດ້ເຂົ້າໄປຢູ່ໃນລະບົບ. ຕອນນີ້ກໍມາເລີ່ມກັນເລີຍ. ແປ້ນພິມສຸລິໂຍຄີເນາະ ຍັງບໍ່ມີໄອຄອນຄືເກົ່າ. ເປີດເຂົ້າມາ ອັນນີ້ກໍເປັນຕົວຢ່າງ ອັນນີ້ກໍເປີດເຂົ້າມາເບິ່ງວ່າຕິດຕັ້ງໄປແລ້ວຍັງ. ນີ້ເຮົາກໍມີ ໂຟກັສໜ້ອຍໜຶ່ງ ເພື່ອຈະໄດ້ເຫັນ ລາວດຣອຍ ມັນຍັງຂຶ້ນ ມັນຂຽນພາສາວ່າ English ຢູ່ທາງກ້ອງເນາະ ແຕ່ວ່າເນື່ອງຈາກພາສາລາວບໍ່ໄດ້ຖືກບັນຈຸເຂົ້າໄປ ກໍເລີຍວ່ານັ້ນ ແຕ່ວ່າມັນມີວິທີປ່ຽນຢູ່ ແຕ່ຈະປ່ຽນໃນເວີຊັນຕໍ່ໄປທີ່ອັບເດດ. ແຕ່ນີ້ເຮົາມີແລ້ວ ກໍກັບອອກມາ ມາທົດສອບໃນໂປຣແກຣມພິມເອກະສານເນາະ ຊື່ວ່າ Pages ເຊິ່ງເປັນໂປຣແກຣມພິມເອກະສານຂອງ Apple ທີ່ໃຫ້ມາກັບໄອແພັດ. ເຮົາກໍຈະເຫັນ ນີ້ຄືແປ້ນພິມປ່ຽນພາສາ ພາສາອັງກິດ ພາສາໄທ ອີໂມຈິ ແລ້ວກໍພາສາລາວ. ຈະສັງເກດເຫັນວ່າມັນໄວຫຼາຍ ກໍຄືຕົວເລກ ກົດຊິບເພື່ອຕົວອື່ນເນາະ. ນີ້ ຫຼາຍຄົນກໍໃຫ້ຄຳຖາມມາວ່າ ເອົ້າ ແລ້ວຟອນເດ? ຖ້າເຮົາມີແຕ່ແປ້ນພິມ ເຮົາບໍ່ມີຟອນ ການເຮັດວຽກເອກະສານມັນກໍຈະຫຍຸ້ງຍາກຄືເກົ່າ. ກໍເລີຍວ່າມື້ນີ້ກໍມາບອກວ່າມີວິທີຕິດຕັ້ງຟອນເຊັ່ນດຽວກັນ ເຊິ່ງຕອນນີ້ໄດ້ຕິດຕັ້ງຟອນສຸລິໂຍຢູນິໂຄດເຂົ້າໄປແລ້ວ ເຊິ່ງຟອນອື່ນໆຈະສາມາດຕິດຕັ້ງໄດ້ຄືກັນ ບໍ່ມີບັນຫາ ແລະ ພຽງແຕ່ກົດສອງຄັ້ງສາມຄັ້ງກໍເອົາເປັນວ່າໄດ້ເລີຍ. ເອົາມາທົດສອບກັນດ້ວຍຟອນສຸລິໂຍຢູນິໂຄດ ກໍເລີຍພິມເລີຍ. ຈັດມາຢູ່ທາງກາງ ທົດສອບ ທົດສອບ ພາສາລາວໃນໄອແພັດ. ສັງເກດວ່າເປັນຟອນລາວ ບໍ່ແມ່ນຟອນດອກຈຳປາ ຫຼືວ່າຟອນທີ່ມາກັບເຄື່ອງ. ຈະສັງເກດເຫັນວ່າຈະເປັນຟອນພາສາລາວ. ເຊິ່ງກ່ອນໜ້ານີ້ກໍເຄີຍແຄັບເຈີເອົາໜ້າຈໍເຂົ້າໄປແລ້ວ ແຕ່ກໍດຽວເຮັດຕົວໃຫຍ່ໆເພື່ອຈະໄດ້ເຫັນກັນ. ຟອນໃຫຍ່ໆເລີຍ ເຫັນເລີຍ. ທົດສອບພາສາລາວໃນໄອແພັດ ນີ້ ລົງແຖວ ຕົວໃຫຍ່ຂຶ້ນ. ຈະສັງເກດວ່າມັນເຮັດວຽກໄດ້ດີຫຼາຍ. ເອົາມາລອງໃນແອັບຕໍ່ໄປ ກໍຄື ຮູ້ສຶກວ່າແອັບນີ້ຈະເປັນແອັບທີ່ຄົນເຂົາເຈົ້າໃຊ້ກັນຫຼາຍ Office Suite ຕົວນີ້ກໍຄືໂປຣແກຣມຄ້າຍໆ Microsoft Word ເຊິ່ງເປັນໂປຣແກຣມຈັດການເອກະສານທີ່ວ່າເຮັດວຽກໄດ້ດີຫຼາຍ. ເປີດເຂົ້າມາເປັນ ນີ້ເຮົາກໍເຫັນຄີບອດມັນຈະຂຶ້ນມາເລີຍ ປ່ຽນພາສາກໍໄດ້ສະບາຍ ແລ້ວກໍປ່ຽນ ປ່ຽນຟອນ ເຮົາກໍມາເລືອກຟອນ. ຈະສັງເກດວ່າມັນຈະເຫັນຟອນທີ່ເຮົາຕິດຕັ້ງລົງໄປຫຼືບໍ່ ເພາະວ່າບາງແອັບມັນຈະບໍ່ຊັບພອດ ເຊິ່ງຕອນນີ້ Microsoft Word ກໍຊັບພອດໄປແລ້ວ ແຕ່ວ່າຍັງເຮັດວຽກກັບຟອນບໍ່ໄດ້ດີປານໃດ. ນີ້ເຈີແລ້ວ Studio Unicode. ເອົາມາຢູ່ເຄິ່ງກາງແລ້ວ ຟອນໃຫຍ່ໆ ເພື່ອຈະໄດ້ເຫັນງ່າຍໆ. ທົດສອບພິມເອກະສານ. ສັງເກດວ່າເຮັດວຽກໄດ້ສະບາຍກັບໂປຣແກຣມຈັດການ ຫຼືວ່າໂປຣແກຣມພິມເອກະສານທຸກອັນ, ເຊິ່ງຫຼັກໆສອງອັນນີ້ເຮັດວຽກເຂົ້າໄປແລ້ວໄດ້ສະບາຍ. ແລະ Microsoft Word ມາເບິ່ງ Microsoft Word ວ່າຈະໄດ້ບໍ່ ເພາະວ່າເວີຊັນລ່າສຸດທີ່ລອງໃຊ້ເບິ່ງແມ່ນເຮັດວຽກບໍ່ໄດ້ດີປານໃດ. ແຕ່ກະຢ່າ ມັນເປັນໂປຣແກຣມເສຍເງິນຢູ່ດີ ກະຄືເອົາທົດສອບເບິ່ງວ່າມັນຈະເວີກບໍ່. ດຽວແປັບໜຶ່ງ ຕ້ອງ activate ກ່ອນ. ກະບັງເອີນຂ້າພະເຈົ້າມີໄດ້ຊື້ບໍລິການນີ້ໄວ້ 1 ປີ ກະເລີຍຮູ້ສຶກວ່າຈະກົດຜິດໜ້ອຍໜຶ່ງ. ມາເບິ່ງ ເອົາຟອນໃຫຍ່ໆ ເອົາ 36 ເລືອກເບິ່ງວ່າຈະມີຟອນຂອງ Studio ຫຼືບໍ່. ເຊິ່ງເຂົ້າມາເບິ່ງລ່າສຸດແມ່ນມີ ແຕ່ບໍ່ແນ່ໃຈວ່າມັນຈະຍັງຢູ່ບໍ່. ອໍ ເຈີແລ້ວ ມີເສີຍ. ສະຫຼຸບ Microsoft Word ກໍຮອງຮັບເຊັ່ນດຽວກັນ. ມາເບິ່ງວ່າມັນຈະເຮັດວຽກໄດ້ດີສ່ຳໃດ. ພິມເອກະສານ ຈະສັງເກດວ່າເຮັດວຽກໄດ້ໄວຫຼາຍ. ປັບໃຫ້ມາຢູ່ເຄິ່ງກາງໄດ້. ກໍຖືວ່າຈົບເທົ່ານີ້ກ່ອນເນາະ. ມີບັນຫາ ຫຼືວ່າມີຄຳຖາມຫຍັງກໍຖາມເຂົ້າມາໄດ້ເລີຍ ຕາມສະບາຍ. ຂໍຂອບໃຈ.